ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ເຂົ້າມາຢູ່ຊ່ອງຊ່າງໂຕຍລົດໄຖນາດັດແປງເນາະ. ຄລິບນີ້ຊ່າງໂຕຍກໍຊິມານຳສະເໜີເນາະ ລົດໄຖດັດແປງທີ່ຊ່າງໂຕຍດັດແປງຂຶ້ນມາເນາະ ກະບໍ່ທັນໄດ້ສົມບູນແບບປານໃດວ່າຊັ້ນສາ ເຫຼືອຫຼາຍຂັ້ນຕອນພໍສົມຄວນເນາະ. ລະບົບຊ່ວຍລ້ຽວຂອງຊ່າງໂຕຍເຮັດແລ້ວລະເນາະ. ນີ້ຄືລະບົບຊ່ວຍລ້ຽວເນາະ ລ້ຽວຊ້າຍລ້ຽວຂວາເນາະ. ສ່ວນລະບົບເກຍກຳລັງກະກຽມເນາະ ມື້ອື່ນເຊົ້າເຮັດແຕ່ເດິກເນາະ ກະຖືວ່າມື້ອື່ນກະແລ້ວເນາະ ສຳເລັດສຳລັບລະບົບເກຍ. ແລ້ວຊ່າງໂຕຍກໍຊິເຂົ້າເມືອໃນເມືອງເນາະ ເຂົ້າເມືອຊື້ເອົາສາຍພານວ່າຊັ້ນສາ ຊື້ສາຍພານມາໃສ່ເນາະ. ແລ້ວກໍທຳການເຮັດລະບົບລູກຕອກລູກເຕະເນາະ ເພື່ອທຳການໃຫ້ມັນສຳເລັດວ່າຊັ້ນສາ ກໍຖືວ່າຂັບເຄື່ອນໄດ້ເນາະ ກໍປະມານນັ້ນ. ກໍສຳລັບນີ້ເປັນລົດຂອງຊ່າງໂຕຍດັດແປງຂຶ້ນມາເອງເນາະ. ນີ້ກໍຄືຄ້າຍຂອງຊ່າງໂຕຍ. ຖາມວ່າຊ່າງໂຕຍເຮັດມາເຫິງລະບໍ່? ເຮັດມາດົນນະເນາະ ເຮັດມາ 5-6 ປີແລ້ວເນາະ. ຜ່ານມືມາກໍ 50-60 ຄັນນະເນາະ ຕາມທີ່ນັບໄດ້ວ່າຊັ້ນສາ. ຊຸມນັບບໍ່ໄດ້ກະກວ່ານັ້ນເນາະ ຊຸມນັບບໍ່ໄດ້ກະຫຼາຍກວ່ານັ້ນວ່າຊັ້ນສາ. ແຕ່ 50-60 ຄັນນີ້ກະຄືຊຸມທີ່ນັບໄດ້ວ່າຊັ້ນສາ ຊຸມທີ່ຈົດເຂົ້າໃນຄິວໄດ້ວ່າຊັ້ນສາ ຊຸມທີ່ເຮັດຜ່ານມາເນາະ. ຊ່າງໂຕຍກໍບໍ່ໄດ້ຈື່ວ່າຊັ້ນສາ ເຮັດມາ 4-5 ປີແລ້ວ ເຮົາກໍລືມເນາະ ຊຸມທີ່ເຮັດມາລຸ້ນແລກໆວ່າຊັ້ນສາ. ຊ່າງໂຕຍເອງກໍບໍ່ໄດ້ເກັ່ງດອກ ແຕ່ວ່າກໍຄ່ອຍພັດທະນາຂຶ້ນມາເລື້ອຍໆ ເລື້ອຍໆ ເລື້ອຍໆເນາະ. ແຕ່ລະຄັນເຮົາກໍພະຍາຍາມພັດທະນາຂຶ້ນມາ ບໍ່ແມ່ນວ່າເຮົາຊິເຮັດຄັນໃດກໍເອົາແຕ່ຄືເກົ່າ ຄືເກົ່າທັງໝົດ ກໍເຮົາກໍບໍ່ໄດ້ເຮັດແນວນັ້ນ. ຈາກຄັນໜຶ່ງເຮົາກໍພັດທະນາຂຶ້ນໄປອີກຄັນໜຶ່ງ ຈາກຄັນໜຶ່ງກໍພັດທະນາຂຶ້ນໄປອີກຄັນໜຶ່ງ ກວ່າຊິມາຮອດຈຸດນີ້ກໍ ນີ້ຄືຄັນທີ 50-60 ປະມານນັ້ນເນາະ. ຊ່າງໂຕຍກໍຕ້ອງໄປເບິ່ງໃນສະໝຸດ ຫຼືວ່າໃນບັນຊີອີກເທື່ອໜຶ່ງວ່າມັນເປັນຄັນທີເທົ່າໃດລົດຄັນນີ້. ແຕ່ວ່າເຫຼືອຢູ່ຄິວທີ່ລູກຄ້າເອົາມາຈຳຄິວໄວ້ກໍເຫຼືອຢູ່ສອງຄັນເນາະ ເຫຼືອສອງຄັນ ເຫຼືອລົດເອື້ອຍຢູ່ທາງອັດຕະປື ກັບລົດພໍ່ຢູ່ທາງ ແນວຂອງເອື້ອຍຢູ່ອັດຕະປື ກໍເປັນລົດຂອງພໍ່ຢູ່ທາງວຽງຈັນເນາະ. ກໍຖືວ່າຍັງຢູ່ສອງຄັນເນາະ ຜູ້ໃດຊິມາຕໍ່ເປັນຄິວທີສາມເນາະ ເພາະວ່າລົດປົກກະຕິແລ້ວ ລົດຄັນນີ້ເປັນຄິວທີສາມ ທີສາມກັບລົດຄັນນີ້ເນາະ ທີສາມກັບລົດຄັນນີ້. ແຕ່ຕອນນີ້ມັນຊິເຫຼືອຢູ່ສອງຄິວ ເພາະວ່າລົດຄັນນີ້ຈະຄິວໄປແລ້ວເນາະ ໃນອີກປະມານ 5-6 ມື້ນີ້ກໍແມ່ນໄດ້ອອກຈາກຄິວແລ້ວວ່າຊັ້ນສາ ກໍຊິເຫຼືອຕັ້ງແຕ່ສອງຄັນນັ້ນເນາະ. ກໍມີແຕ່ວ່າຜູ້ໃດສົນໃຈເນາະ ກໍຕິດຕໍ່ເຂົ້າມາຫາຊ່າງໂຕຍໄດ້ເນາະ ຢູ່ທີ່ເບີ 52904840 ເນາະ ເບີແອັບເບີດຽວກັນເນາະ. ນີ້ກໍເປັນລົດຂອງລູກຄ້າທີ່ເພິ່ນນຳມາວ່າຊັ້ນສາ ກໍຖືວ່າຕາມສະພາບວ່າຊັ້ນສາ ເພິ່ນມີລົດເກົ່າລົດຫຍັງຢູ່ແລ້ວ ເພິ່ນກໍໃຄກວ່າຊິຈອດໄວ້ວ່າຊັ້ນສາ ເພາະວ່າລົດເພິ່ນມີຫຼາຍຄັນເນາະ ເວົ້າງ່າຍໆ ເພິ່ນມີລົດຫຼາຍຄັນເນາະ ເພິ່ນກໍເລີຍເອົາມາໃຫ້ຊ່າງໂຕຍດັດແປງໄວ້ໃຊ້ອີກຄັນໜຶ່ງເນາະ. ແລ້ວເພິ່ນວ່າມີໂຄງການວ່າຊິເອົາມາອີກແຫຼະຄັນໜຶ່ງ ເຈົ້າຂອງລົດຄັນນີ້ ເພິ່ນວ່າເພິ່ນຊິເຮັດສອງຄັນບາດດຽວ ເພາະວ່າຄົນງານເພິ່ນຫຼາຍເນາະ ເວລາໄຖໄຮ່ໄຖນາ ເພິ່ນເຮັດນາຫຼາຍທົ່ງເນາະ ເພິ່ນກໍຕ້ອງການຫຼາຍຄັນວ່າຊັ້ນສາ. ຂອບມຸກຂອບໃຈເນາະ ທີ່ເຊື່ອໝັ້ນສີມືເນາະ ຫຼືວ່າມັກຮັກສີມືຂອງໂຕຍ ກະຂອບມຸກຂອບໃຈຫຼາຍໆເນາະ ທີ່ມາໃຊ້ບໍລິການເນາະ. ກໍຂໍໃຫ້ທຸກທ່ານເນາະ ມີເງິນມີຄຳເນາະ ຖ້າກຳລັງມອງຫາລົດໄຖດັດແປງເນາະ ກະຂໍໃຫ້ຄິດຮອດຊ່າງໂຕຍນຳເນາະ. ຂໍໃຫ້ຊ່າງໂຕຍເປັນແນວທາງ ຫຼືວ່າເປັນທາງເລືອກໃຫ້ລູກຄ້າ ຫຼື FC ວ່າຊັ້ນສາ. ຊ່າງໂຕຍເອງກໍຊິພະຍາຍາມພັດທະນາແກ້ໄຂແນວໃດບໍ່ດີ ຫຼືແນວໃດບໍ່ຄັກບໍ່ແນ່ ຊ່າງໂຕຍກໍຊິພະຍາຍາມແກ້ໄຂ ປັບປຸງຂຶ້ນເນາະ ໃຫ້ມັນດີ ໃຫ້ມັນໄປກວ່ານີ້ວ່າຊັ້ນສາ. ຄ້າຍທາງຝັ່ງລາວເຮົາເນາະ ຫຼືວ່າ ສປປ ລາວເນາະ ຊ່າງໂຕຍເອງກໍຢູ່ທາງແຂວງຈຳປາສັກ ເມືອງຈຳປາສັກວ່າຊັ້ນສາ. ພະຍາຍາມພັດທະນາຂຶ້ນໄປໃຫ້ມັນໄດ້ຫຼາຍກວ່ານີ້ ຫຼືວ່າໃຫ້ມັນທຽບເທົ່າກັບອາຈານທາງຝັ່ງນັ້ນວ່າຊັ້ນສາ. ຊ່າງໂຕຍໄປເລື່ອນເຫັນກະຜູ້ເຂົາເຮັດຂີ້ຮ້າຍກວ່າຊ່າງໂຕຍກະມີເນາະ ຜູ້ເຂົາເຮັດບໍ່ດີເທົ່າຊ່າງໂຕຍກະມີ ຂີ້ຮ້າຍກວ່າຊ່າງໂຕຍກະມີ. ຊ່າງໂຕຍກະພາກພູ ພູມໃຈວ່າຊັ້ນຊະ. ຢ່າງໜ້ອຍເຮົາກໍຍັງມີຄົນເຮັດຂີ້ຮ້າຍກວ່າເຮົາ ກະຍັງມີຄົນທີ່ນຳຮອຍເຮົາມາກະຍັງຫຼາຍວ່າຊັ້ນຊະ. ເຮົາກໍເປັນຄົນໜຶ່ງທີ່ຖືວ່າໄດ້ເຮັດກ່ອນໝູ່ໃນແຂວງຈຳປາສັກ ຫຼືວ່າເມືອງຈຳປາສັກເຮົາເອງເນາະ. ຊ່າງໂຕຍກໍເປັນຄ້າຍແລກທີ່ໄດ້ເຮັດກ່ອນໝູ່ ຫຼືວ່າເປັນຄົນແລກທີ່ໃນບ້ານເນາະ ໄດ້ເຮັດ. ຊ່າງໂຕຍໄດ້ໃຊ້ກ່ອນໝູ່ ໄດ້ມີກ່ອນໝູ່ໃນບ້ານນີ້ເນາະ ກະຍ້ອນຄວາມກະຕືລືລົ້ນ ຢາກເຮັດຢາກເປັນວ່າຊັ້ນຊະ ກະພະຍາຍາມເນາະ ລອງຜິດລອງຖືກ ເຮັດຂຶ້ນມາ. ຖາມວ່າໄດ້ໂລດບໍ່? ມັນກໍບໍ່ໄດ້ເນາະ ແຕ່ວ່າເຮົາກໍຕ້ອງຊອກຫາວິທີການວ່າຊັ້ນຊະ ຫຼັກການທຳງານຂອງມັນເນາະ. ຖ້າເຮົາຈັບຫຼັກການທຳງານຂອງມັນໄດ້ ມັນກະບໍ່ມີຫຍັງຕ້ອງຍາກວ່າຊັ້ນຊະເນາະ. ກໍສຸດທ້າຍນີ້ ທ້າຍສຸດນີ້ກໍຂໍປິດຄລິບໄປພຽງເທົ່ານີ້ເນາະ. ຝາກກົດໄລກົດແຊ ຫຼືກົດຕິດຕາມໃຫ້ຊ່າງໂຕຍນຳເນາະ ເພື່ອເປັນແຮງບັນດານໃຈໃນເຮັດຄລິບຕໍ່ໄປເນາະ. ກະສຳລັບເບີໂທເນາະ ກະ 020 5290 4840 ເນາະ ຕິດຕໍ່ຫາຊ່າງໂຕຍໄດ້ຢູ່ທີ່ເບີນີ້ເນາະ.